ສະບາຍດີທ່ານຜູ້ຊົມ, ອັນນີ້ຄືບັນຍາກາດໃນຍາມແລງໆເດີ ນີ້ເດີ. ອັນນີ້ຄືຫົນທາງຢູ່ນະຄອນໄກສອນທ່ານຜູ້ຊົມ. ເຮົາກໍເລີຍຖ່າຍບັນຍາກາດໃນຍາມແລງໆນີ້ ຢູ່ແຖວບ້ານທ່າແຮ່ ແຖວຮູບປັ້ນພໍ່ກະດວດ ຢູ່ແຂວງສະຫວັນນະເຂດ ທີ່ທ່ານຜູ້ຊົມເອີຍ. ບັນຍາກາດໃນຍາມແລງໆຂອງບ້ານທ່າແຮ່ນະ ຕອນຫົນທາງພຸ້ນແຫຼະ ມຸ່ງໜ້າສູ່ບ້ານນາເຊັງພຸ້ນແຫຼະທ່ານຜູ້ຊົມ. ອັນນີ້ຄືບັນຍາກາດນີ້ຂອງບ້ານທ່າແຮ່. ອັນນີ້ຄືເປັນບ່ອນທີ່ເຂົາຮຽນເພີ່ມຂອງນັກຮຽນສະຫວັນນະເຂດກໍວ່າໄດ້. ບໍລິເວນນີ້ມັນຊິມີບ່ອນສອນພາສາຕ່າງປະເທດໃນຍາມແລງໆ ກໍເລີຍມີນັກຮຽນມາຮຽນຢູ່ນີ້ຫຼາຍທ່ານຜູ້ຊົມ ເຂດນີ້ຫັ້ນນະ. ອັນນີ້ຄືຢູ່ໃນບ້ານທ່າແຮ່ທ່ານຜູ້ຊົມ ຮອຍຕໍ່ລະຫວ່າງບ້ານສະພານໃຕ້ທ່ານຜູ້ຊົມ. ອັນນີ້ຄືບ່ອນປາຍນີ້ມາພີ້ກໍເປັນບ້ານ ນີ້ ອັນນີ້ກໍຮອດບ້ານສະພານໃຕ້ທ່ານຜູ້ຊົມ. ອັນນີ້ຄືເຂດບ້ານສະພານໃຕ້. ຖ້າວ່າຜູ້ໃດຢູ່ສະຫວັນນະເຂດ ເຄີຍມາຮຽນ ຫຼືວ່າມາຮຽນເພີ່ມຢູ່ບ່ອນນີ້ເນາະ ຈະຮູ້ວ່າບ້ານສະພານໃຕ້ນີ້ນະ. ອັນນີ້ຄືເປັນບ່ອນຮ້ານຄ້າຮ້ານຂາຍຂອງບ້ານສະພານໃຕ້ທ່ານຜູ້ຊົມ. ອັນນີ້ຄືບັນຍາກາດໃນຍາມແລງໆແຫຼະນີ້ ລະຫວ່າງ 7-8 ໂມງກາງຄືນທ່ານຜູ້ຊົມ ທີ່ທ່ານຜູ້ຊົມເຫັນໃນຂະນະນີ້. ຮ້ານຄ້າຮ້ານຂາຍກໍບາງສ່ວນກໍປິດແລ້ວທ່ານຜູ້ຊົມນີ້ ບາງສ່ວນກໍຍັງເປີດຢູ່. ກໍເລີຍຖ່າຍບັນຍາກາດດີໆຂອງບ້ານສະພານໃຕ້ໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນທ່ານຜູ້ຊົມ. ນີ້ບັນຍາກາດໃນຍາມແລງໆ ບັນຍາກາດຮ້ານຄ້າຮ້ານຂາຍ ບ້ານສະພານໃຕ້. ອັນນີ້ກໍຂຶ້ນມາສູ່ ເລີ່ມຂຶ້ນມາສູ່ບ້ານສະພານເໜືອທ່ານຜູ້ຊົມ. ມັນມີສະພານໃຕ້ ແລະກໍສະພານເໜືອ ສອງບ້ານ ເປັນບ້ານໃຫຍ່ກໍວ່າໄດ້ເດີທ່ານຜູ້ຊົມ. ບັນຍາກາດແຄມຂ້າງທາງກໍຊິປະມານນີ້ນີ້. ຖ່າຍບັນຍາກາດໃຫ້ທ່ານຜູ້ຊົມຮັບຊົມນຳກັນເດີທ່ານຜູ້ຊົມເດີ. ບັນຍາກາດນີ້ດີຫຼາຍເດີທ່ານຜູ້ຊົມເດີ. ນີ້ບັນຍາກາດອ້ອມໆນີ້ ໃຫ້ທ່ານຜູ້ຊົມເບິ່ງນຳກັນ ຮັບຊົມນຳກັນ. ບັນຍາກາດນີ້ຫາຊົມໄດ້ຍາກທ່ານຜູ້ຊົມເອີຍ. ບັນຍາກາດແບບນີ້ນະ ໃຫ້ທ່ານຜູ້ຊົມເບິ່ງນຳກັນ ຕິດຕາມນຳກັນເດີທ່ານຜູ້ຊົມເດີ. ບັນຍາກາດດີໆແບບນີ້ ນີ້ຄືບ້ານສະພານເໜືອທ່ານຜູ້ຊົມ. ນີ້ຮ້ານຄ້າຮ້ານຂາຍ ຊຸບເປີມາເກັດກໍມີເດ້ນີ້ ຮ້ານກິນ ຮ້ານຂາຍຂອງກິນກໍມີ ອາຫານສຸກເນາະ. ນີ້ຄືບ້ານສະພານເໜືອ ທີ່ເຮົາຈະໄດ້ຮັບຊົມເບິ່ງນຳກັນວ່າບັນຍາກາດເປັນແນວໃດ. ຈະຖ່າຍບັນຍາກາດແຄມຂ້າງທາງ.